ໂອເຄເນາະ ເປີດພາບມາເນາະ ໂຕນີ້ບ່າວຝົນ ແລ້ວກະທີມງານ ທາງອ້າຍຕຽງ ແລ້ວກະເບິດທຸກຄົນເນາະ ພີ່ນ້ອງເນາະ ກະຢູ່ທີ່ບ້ານບ່າວຕູນ. ມື້ນີ້ກະທີມງານເຮົາກະໄດ້ເດີນທາງພຸ້ນແຫຼະ ໄປທາງບ້ານກັນດອນ ແຕ່ວ່າກະແຫ້ວເນາະ ພີ່ນ້ອງເນາະ ບໍ່ໄດ້ຖ່າຍພິທີຮີດຄອງບ້ານເພິ່ນ ກະເລີຍມາຫາ ມາສະແດງຄວາມຍິນດີທາງບ່າວຕູນເພິ່ນ. ສະບາຍດີເດີ. ສະບາຍດີ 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 ສະບາຍດີ. ຄົບໜ້າຄົບຕາ ເນາະ ເຂົ້າກ່ອງ. ບ່າວຝົນກໍບໍ່ໄດ້ມາຫານ້ອງບອງບ່າວຕູນດົນເຕີບ ເປັນເດືອນພຸ້ນແຫຼະ. ນີ້ ບໍ່ໄດ້ເຂົ້າດົນ ຈຸດຊ່ຳອ້າຍພຸ້ນເດ້ຊັ້ນ. ແມ່ນ ນັບແຕ່ອ້າຍເມືອພຸ້ນແຫຼະເນາະ. ໂອ້ໂຫ ນັບຕັ້ງ ບໍ່ແມ່ນ ຢູ່ໃນທຸລະກິດສວນກາເຟບໍ່? ແມ່ນ. ຕັ້ງກ້ອງເລີຍເນາະ. ເອົາເລີຍ ຕາມສະບາຍ. ກ້ອງໜ້າກໍໄດ້ ເປັນໄດ້ບໍ່? ບໍ່ ກ້ອງອັນນີ້ມັນແຈ້ງ ຈະໄປນັ່ງນຳກັນນະ ບໍ່ຈັກຊິເວົ້າຫຍັງກໍເລີຍ ມາຫຼິ້ນນຳບ່າວຕູນນ້ອງບອງ. ມາຫຼິ້ນຊື່ໆໄດ້. ມາຖາມເພື່ອນບໍ່? ຈັ່ງໃດ? ແນວໃດ? ໃນເມື່ອຄືນນີ້ ນອນມື້ນັ້ນບໍ່ໄດ້ໄປນະ ກໍຂໍໂທດທາງບ່າວຕູນ ນ້ອງບອງນະ ແລ້ວກໍທີມງານ ມື້ໄປສູ່ຂໍນະ. ໂອ້ ບໍ່ວ່າກັນ ຍາກເດ້ ບໍ່ໄປໄດ້ກໍຈົນໄປສົ່ງ. ໄປສົ່ງບໍ່ມື້ນັ້ນ? ບໍ່ໄດ້ໄປ. ບໍ່ໄດ້ໄປບໍ່? ມາສົ່ງໝູແລ້ວກໍໄປ. ອໍ. ອ້າວ ຫັ້ນເດ້ ເຮົາກໍຊ່ອຍເນາະ. ຈົນພາໄປເອົາໝູມາສອງໂຕ. ສ່ຳໃດ? ສ່ຳນັ້ນແຫຼະເພື່ອນ. ມັນເບິດສ່ຳນັ້ນແຫຼະ. ມັນເບິດສ່ຳນັ້ນ. ເພາະວ່າ FC ບາງຄົນກໍຄອມເມັນໃນຊ່ອງບ່າວຝົນ ບ່າວຝົນກໍຊິມາຕອບເລີຍ ວ່າເປັນຫຍັງຄືບໍ່ໄປ ອັນນັ້ນມື້ສຳຄັນຂອງໝູ່ ຂອງໝູ່ເພື່ອນພຸ້ນນະ ເຫັນແກ່ໂຕ ບາງ ມື້ນັ້ນບ່າວຝົນນີ້ກໍໄປເນາະ ແຕ່ວ່າເພິ່ນໄປເອົາໝູແລ້ວເພິ່ນກໍເມືອ. ແມ່ນ ບ່າວຝົນເປັນຄົນໄປເອົາໝູໃຫ້ ແຕ່ເພິ່ນບໍ່ໄດ້ເຫັນຕອນໄປສູ່ຂໍຫັ້ນຊື່ ເຈົ້າບໍ່ໄດ້ຖ່າຍເນາະ. ເປັນຫຍັງ ແຕ່ວ່າກໍເຫັນຢູ່ຄລິບອ້າຍໜ້ອຍໜຶ່ງຢູ່ນີ້. ນັ້ນແຫຼະ ເປັນຫຍັງດອກ ມີແຕ່ມື້ແຕ່ງພຸ້ນເນາະ. ແມ່ນ ມື້ແຕ່ງ ບໍ່ໄດ້ເດ້ ບໍ່ໄປບໍ່ໄດ້ເດ້. ຫ້າມພາດໄດ້ມື້ແຕ່ງ. ບໍ່ພາດດອກມື້ນະ. ອັນນີ້ມັນມື້ຂໍແຫຼະ ສຳລັບຄືບ້ານບ່າວຕຽງເອງກະແທບຊິ ບ່າວຕຽງເອງກໍຄືຈົນບໍ່ໄດ້ໄປເດ້ ມື້ຂໍເມຍບ່າວຕຽງບໍ່ໄດ້ໄປເລີຍ ມີແຕ່ຜູ້ໃຫຍ່ເພິ່ນຄຸຍກັນ. ແມ່ນ ຜູ້ໃຫຍ່. ຄືເຮົານີ້ຮູ້ແລ້ວ ເຮົາຮັກກັນ ຊິເອົາກັນອີ່ຫຼີຫຼໍແລ້ວ ແຕ່ວ່າເຮົາຕັດສິນໃຈບໍ່ໄດ້ເລື່ອງຄ່າດອງ ເພິ່ນຊິເວົ້າເທົ່າໃດຈັ່ງໃດ ກໍໃຫ້ຜູ້ໃຫຍ່ຕ່າງຜູ້ໃຫຍ່ຄຸຍກັນຫັ້ນນະ ປະມານນັ້ນ. ແຕ່ກໍບໍ່ໄດ້ສຳຄັນ ຖ້າວ່າບໍ່ສຳຄັນກໍສຳຄັນຢູ່ ແຕ່ວ່າໄປບໍ່ໄດ້ ໄປກໍໄດ້ ບໍ່ໄປກໍໄດ້ ປະມານນັ້ນ. ເອົາຂຶ້ນອີກບໍ່ໄດ້ບໍ່? ມັນບໍ່ຕ່ຳໂພດບໍ່? ໄດ້ຢູ່ ດຶງຂຶ້ນ. ນັ້ນແຫຼະ ດຶງຂຶ້ນໃຫ້ມັນສູງໆ ໜ້ອຍຈັກໜ້ອຍນະ. ສຸດແລ້ວບໍ່? ຍັງ ຍັງ ຍັງ. ດຶງຈັບບ່ອນນີ້ຕິ ບ່ອນເຫຼັກມັນ. ນີ້ ແຮງໆ ເນາະ. ເອີ ນັ້ນແຫຼະ. ຄັກກໍເລີຍແບບນີ້ເນາະ. ຜູ້ໃດຊື້ໃຫ້? ອ້າຍເພິ່ນ ອ້າຍຢູ່ຕ່າງປະເທດ. ໃຊ້ມາຊື້ເອງ? ບໍ່ຊື້ເອງ ແຕ່ວ່າລາວໂອນເງິນມາໃຫ້. ອ້າຍເຄີຍໃຊ້ຢູ່ ແຕ່ມັນຮັບແຮງບໍ່ໄດ້. ທີ່ຈິງຫັ້ນນ້ອງຢາກຊື້ແບບຄືພວກອ້າຍໃຊ້ຫັ້ນ ຄິດວ່າມັນແພງ ເນາະ. ອັນນັ້ນແຮ່ງຖືກກວ່າຂອງ ຫັ້ນແຫຼະ ຄິດວ່າໂຕນັ້ນແພງກວ່ານີ້ ກໍເລີຍຊື້ໂຕນີ້. ເອົ້າ ບັດມາຖາມວ່າເຈັບ ເອົ້າ ໂຕນີ້ແພງກວ່າອີກ. ໂຕນີ້ເດ້ ໂຕນີ້ທັອບສຸດເດ້ ໂຕນີ້ນະ. ຂອງອ້າຍຍັງໃຊ້ທຳມະດາຢູ່. ອັນນີ້ມັນໝຸນໄດ້ເດ້. ມັນມີຂາຍືດເດ້. ມີກ່ອງມັນເດ້ ກ່ອງເຮົາໄປໃສ່ມັນກໍນັບ. ແຕ່ວ່າມັນຮັບແຮງ ບໍ່ຢາກໄດ້ຊ່ຳໂຕນັ້ນ ເພາະໂທລະສັບຂອງຂ້ອຍມັນຊິໜັກເດ້ແບບນີ້. ມັນແມ່ໃຫຍ່ ມໍເຕີມັນໃຫຍ່ເດ້. ເຮົາໃສ່ໂຕນີ້ຢາກງ່ອຍ ຢາກງ່ອຍ. ທີ່ຈິງຫັ້ນນ້ອງຢາກຊື້ແບບຄືຂອງອ້າຍຫັ້ນ ແຕ່ວ່າຄິດວ່າມັນແພງ ເຮົາບໍ່ສາມາດ ກໍເລີຍຊື້ແບບໂຕນີ້ ຄິດວ່າມັນຖືກກວ່າ. ມາຖາມມາເຈັບແລ້ວ ໂອ້ ໂຕນີ້ນະແພງກວ່າ ກໍເລີຍໄດ້ຊື້ແລ້ວກໍຊິ ກໍດີ ເອົາຂອງດີໄປເລີຍ. ແມ່ນ ຈະໄດ້ໃຊ້ດົນເດ້ ມັນໃຊ້ແຕ່ມື້ດຽວສອງມື້. ແຕ່ຊື້ມານີ້ບໍ່ໄດ້ສູ້ໄປຖ່າຍຄລິບພຸ້ນນະ. ຢູ່ແຕ່ສວນເນາະ. ຮັລໂຫຼ ສະບາຍດີ. ໂດຍ ໂອ້ ຈັກໜ້ອຍກ່ອນ ອ້າຍຊິໄປວຽກບໍ່? ບໍ່ ບໍ່ ໄປວຽກເອົາ ດຽວວ່າມັນຊິວຽກຍາກນະ. ໂດຍ ຕອນນີ້ທີມງານມາຫາຢູ່ ດຽວຈັກໜ້ອຍນ້ອງຊິອອກໄປຫາ ໄປເອົາ. ໂອເຄ ໂອເຄ. ໂດຍ ໂດຍ ໂດຍ. ອີຫຍັງ? ໂດຍ ແລ້ວມັນຊິເສຍ ໂອເຄ. ລົດນຳບ່າວພົງ ເພາະວ່າເພິ່ນມາຖ່າຍຄລິບແລ້ວບໍ່ມີລົດກັບ. ໂອ້. ເພາະວ່າບ່າວຝົນເມືອປະ. ມາເດີອ້າຍເດີ ມາຫຼິ້ນເຮືອນບ່າວຕູນນີ້. ໂດຍ ໂດຍ ໂອເຄ ໂອເຄ. ມາ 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 ຈັ່ງໃດຊິໄປສົ່ງ. ອໍ ນ້ອງບອງໄປໃສລະ? ຊິແມ່ນລົງໄປໃສລະ ຂ້າງລ່າງ. ມັນຊ່ວງເດ້ ຊ່ວງທີ່ວ່າຊ່ວງແລງ ເຮັດແຕ່ງກຸບແຕ່ງກິນແລ້ວເນາະ. ກໍຍັງ ກໍຈັບໄດ້ເນາະມື້ນີ້. ຮະ? ຈັບໄດ້ບໍ່ ໝໍ້ແຫກໃສ່ກະໂປະຢູ່ ນ້ອງບອງ. ກໍໜ້າຈະຈັບໄດ້ແຫຼະ ເພາະວ່າເຮັດພິທີຮີດມື້ເຊົ້ານີ້ແລ້ວ. ເອົາ ຄຳວ່າບໍ່ເຮັດຮີດເດ້ ແມ່ນແຕະຕ້ອງຫຍັງບໍ່ໄດ້ເລີຍ. ຍັງເດ້ ເວົ້າເລື່ອງຮີດຄອງ ຢູ່ຊື່ໆ ນອນ. ເພາະວ່າຕ້ອງ ເຂົາເອີ້ນວ່າ ຄົນຄົນນີ້ ສົມມຸດຄືນ້ອງບອງເນາະ ນ້ອງບອງຕ້ອງມາຢືນຢັນກ່ອນວ່າຄົນຄົນນີ້ເປັນຄອບຄົວ ເປັນສະມາຊິກ ເປັນປະຊາກອນນີ້ແລ້ວ ໃຫ້ເວົ້າເລື່ອງເຊື່ອຖືເນາະ ໃຫ້ຜີເຮືອນຜີຊານມາຮັບຮູ້ ປະມານນັ້ນແຫຼະ. ຄຳເວົ້າງ່າຍໆ ຄືສົມມຸດວ່າເປັນໂຮງງານຊະເນາະ ເອົາແບບເຂົ້າໃຈງ່າຍໆເດ້ ເປັນໂຮງງານ. ໂດຍ. ເຈົ້າຈັກຍ່າງມາໃສບໍ່ຮູ້ ບໍ່ແມ່ນພະນັກງານນີ້ ເຂົ້າບໍ່ໄດ້ ເຮັດຫຍັງບໍ່ໄດ້ນະ ຢູ່ໃນບໍລິສັດນັ້ນເນາະ. ຂ້ອຍຕ້ອງຮັບເຈົ້າມາເປັນຄົນງານກ່ອນ. ແມ່ນ ມີບັດມີເບີ ປະມານນັ້ນແຫຼະ. ສະແກນເຂົ້າສະແກນອອກ. ແມ່ນ ແບບນັ້ນແຫຼະ. ແບບນັ້ນແຫຼະ. ໂອເຄ ເອົາແບບເຂົ້າໃຈງ່າຍໆ. ຈະມາເຮັດໂລໆເລ ຈັ່ງຜີທວງອີກ. ແມ່ນ ຜີທວງ ອັນນີ້ແມ່ນໃຜນີ້? ແມ່ນ ຮັບມາເປັນສະມາຊິກກ່ອນນະ. ແມ່ນ. ໂອເຄ. ປະມານນັ້ນ. ເຂົ້າໃຈແລ້ວພີ່ນ້ອງ. ໂອ້ ຕ້ອງສຶກສາອີກຫຼາຍ ຮີດນີ້ ຍັງຫຼາຍ. ໂອ້ ຫຼາຍດີ ມັນແບບຍຸບຍິບນະ ຮີດແບບຍົກໆແຍກໆ ແບບວ່າແບບຮີດຫຼາຍແຮງນະ. ທີມຫຼາຍເນາະ. ແມ່ນ ທີມຫຼາຍເຕີບແລ້ວເດ້ນະ ຖ້າເຮົາໄລ່ຕັ້ງແຕ່ສະໄໝແຕ່ກ່ອນແລ້ວຫຼາຍເນາະ. ທີມຫຼາຍເຕີບ ເກືອບເຄິ່ງ. ເພາະວ່າແບບຄືເວົ້າຍົກຕົວຢ່າງ ຄືອ້າຍແບບເຄີຍໃຊ້ຊີວິດແບບສະບາຍເນາະ. ໂດຍ. ຢູ່ບ້ານນະບໍ່ໄດ້ຫຍັງ ເສລີເລີຍນະ ແບບເງິນນ້ຳມັນລົດ ມາເຈີບັດນີ້ມາຮູ້ສຶກວ່າ ເອົ້າ ມັນຍັງມີແບບນີ້ຢູ່ບໍ່ຫັ້ນນະ ຊີ້ນະ. ໂອ້ ພີ່ນ້ອງເອີຍ ຄືຢູ່ບ້ານເຮົາບັດ ໂອ້ ບໍ່ ແຕ່ຄາວຕະກີ້ກໍມີຄືກັນແຫຼະ ແຕ່ວ່າມັນກໍບໍ່ໄດ້ເຄັ່ງຂະໜາດນີ້ນະ. ເຖິງກັບວ່າມີແຕ່ວ່າ ບໍ່ເສຍ ສອງຄົນນີ້ຮັກກັນ ຊິເອົາກັນແຫຼະ ຜູ້ໃຫຍ່ສອງຄົນຮັບຮູ້ ພໍ ສອງກ້ຳສອງຝ່າຍຮັບຮູ້ແຫຼະ ເຮັດແນວໃດກໍເຮັດເລີຍນະ. ແຕ່ນີ້ບໍ່ ໄປຂໍແລ້ວ ມາເຮືອນແລ້ວກໍຍ່າງຂຶ້ນເຮືອນເລີຍບໍ່ໄດ້ນະພີ່ນ້ອງ ຕ້ອງເຮັດນູ່ນນີ້ ແລ້ວກໍຂຶ້ນມາພີ້ອີກ. ບັດເຂົ້າມາໃນເຮືອນແລ້ວ ເຈົ້າຊິຈັບໄປໂລດເດ້ ໄປແຕ່ງພາເຂົ້າພາປາມາໜຶ້ງເຂົ້າໜຶ້ງນ້ຳເລີຍບໍ່ໄດ້ອີກ ຕ້ອງຈ້ຳ ຕ້ອງແກ້ຮີດຕົວນີ້ອີກ ຈັ່ງເຮັດໄດ້. ໂອ້ ມັນມີຫຼາຍກອກວ່າຊັ້ນຊະ. ໂດຍ. ບ້ານອ້າຍກໍຄືກັນບໍ່? ສົມມຸດເອົາລູກໃພ້ມາເຮືອນ ຕ້ອງໄດ້ເອົາສ້ອຍຄໍໃຫ້ລູກໃພ້ກ່ອນ ກໍຊິບໍ່ມີ ມີບໍ່? ແບບສ້ອຍຄໍຄຳ ຫຼືເປັນເງິນກໍແລ້ວແຕ່ເນາະ. ຖ້າໄດ້ສ້ອຍຄຳນະກໍໃຫ້ ກໍມີຫາມີກໍໃຫ້ ບໍ່ມີກໍແລ້ວ. ຄືບ້ານເຮົາຕ້ອງໄດ້ໃຫ້ເນາະ. ແມ່ນໆ. ຕອນຊິຂຶ້ນເຮືອນຫັ້ນນະ ຊິກ້າວຂຶ້ນເຮືອນ ຮັບລູກໃພ້. ແມ່ນ ຮັບລູກໃພ້ຂຶ້ນ. ຮັບລູກໃພ້ເຂົ້າເຮືອນ. ຖາມວ່າມີບໍ່? ມີເດ້ ມີຄືກັນ ແຕ່ວ່າມັນກໍບໍ່ໄດ້ເຄັ່ງຫັ້ນນະ. ຄາວຕະກີ້ອ້າຍກໍເຄີຍເຫັນເນາະ ຕ້ອນຮັບລູກໃພ້ນູ່ນນີ້ນັ້ນ ແຕ່ວ່າມັນກໍຊິເປັນຄົນລະແບບ. ໃຫ້ແລ້ວເອົາຄືນ. ເອົາຄືນແບບວ່າຂອງຊິໄດ້ຮີດຊິໄດ້ ບໍ່ແມ່ນໃຫ້ເລີຍໄດ໋ ໃຫ້ເພາະວ່າ ເພາະມັນເປັນຮີດຫັ້ນນະ ເພາະເປັນຂອງແລ້ວກໍ ຮັບຂວັນເນາະ ຮັບຂວັນຊື່ໆ ແລ້ວກໍເອົາກັບຄືນເດ້ ບໍ່ແມ່ນຊິໃຫ້ເລີຍເດ້. ແມ່ນ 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 ເອົາຄືນ ປະມານນັ້ນ. ຄືບໍ່ຕູ້ນີ້ບໍ່ທັນແລ້ວເດ້ ຄືຮີດນີ້ຕ້ອງໄປ ອີຫຍັງເຂົາເອີ້ນ ສະນ້ຳ ສະນ້ຳພີ່ນ້ອງເບິດ ຕ້ອງໄດ້ເສຍໄກ່ອີກເນາະ ເປັນໂຕ ເປັນໂຕແຕ່ລະຄົນ ແຕ່ລະຄອບຄົວ ເປັນ ຍິນຍອມ ເປັນຍິນຍອມ. ແມ່ນ ເຮົາເຮັດຜິດ. ເຮັດຫຍັງ? ອໍ ພີ່ນ້ອງແຕ່ລະຄົນ ນ້ອງຕ້ອງໄປ ແມ່ນ ສີດນ້ຳ ມີໄກ່ໄປໃຫ້. ແມ່ນໆ. ອັນນັ້ນຄືຂັ້ນຕອນແບບໃດຕ້ອງ ອັນນັ້ນຄືຄັນບໍ່ເຮັດຈັ່ງຊັ້ນ ພີ່ນ້ອງກະບໍ່ສາມາດມາຮ່ວມງານໄດ້ ຫຼືບໍ່ສາມາດມາເຮືອນມາຊານໄດ້. ໂອ້ ຄ້າຍໆຄືເຮົາກໍໄປແຈ້ງ ໄປບອກວ່າ ເຮົາ ບໍ່ໄດ້ ມີສະມາຊິກເຂົ້າເພີ່ມເດີ ວ່ານັ້ນປະມານນີ້ແຫຼະ. ໄປຂໍ ບໍ່ມີວ່າແບບພາສາບ້ານໆ ກໍໄປຂໍອະນຸຍາດ. ໂດຍ. ໂອ້ ທັງຂໍອະນຸຍາດ ທັງຂໍຂະມາຫັ້ນແຫຼະ. ແມ່ນ ລັກສະນະຄືຂໍຂະມານະ ຢູ່ຊະວ່າງ່າຍໆ ຂໍຂະມາ. ເພິ່ນຮັບຮູ້ຢູ່. ຕ້ອງໄປເຮັດ ບໍ່ເຮັດໄດ້ ສົມມຸດວ່າມີວຽກມີງານ ບໍ່ສາມາດມາເຮືອນໄດ້. ແມ່ນ ເຂົາບໍ່ມາຮ່ວມນຳເຮົາ. ໂອ້ ເປັນປະທານເຈັບບໍ່ໄດ້. ຫຼາຍຊັອດຫຼາຍຊ້ອຍອີ່ຫຼີ. ແລ້ວມື້ໃດຊິໄປແບບນັ້ນ? ນີ້ແຫຼະ ຕອນແລງນີ້ແຫຼະ ກໍໄປເລີຍ. ແລ້ວຖ້າເພິ່ນຄາແລ້ວ ເພິ່ນ ພີ່ນ້ອງເພິ່ນ ບາງເທື່ອອ້າຍນ້ອງເພິ່ນໄປກໍໄດ້. ແມ່ນ ເທື່ອອ້າຍນ້ອງໄປ. ເພິ່ນຄື ອັນນີ້ຢູ່ນຳເຮົາເລີຍວ່າ ໄປບໍ່ໄດ້. ບໍ່ໄດ້ ຈິງໆ ແບບບ່າວຕູນໄປໂດຍ ບໍ່ ຄຳວ່ານັ້ນນະ ຄືເທື່ອກໍຊິໄປເບິ່ງເນາະ ວ່າເພິ່ນເຮັດແບບໃດ ສົມມຸດວ່າເຮືອນໃກ້ເຮືອນຫຍັງນີ້ນະ. ບໍ່ ອ້າຍນ້ອງເພິ່ນໄປແລ້ວ. ໂອເຄ ໂອເຄ ອ້າຍນ້ອງເພິ່ນໄປແທນແລ້ວ. ຢ້ານວ່າຄືນ້ອງຕ້ອງ ຄືແບບຂໍເມຍນີ້ຕ້ອງໄປດ້ວຍຕົນເອງ. ຖ້າໄປດ້ວຍຕົວເອງໄດ້ແຮ່ງດີ ແຕ່ວ່າອັນນີ້ເຮົາແບບໃໝ່ໆຢູ່ ເຮົາບໍ່ຢາກໄປ. ຄືນ້ອງເວົ້າຫຼາຍເທື່ອແລ້ວ ບາງເທື່ອວ່າມີຄົນຄິດບໍ່ດີກັບເຮົາ ເຂົາຊິເວົ້າ ເຂົາຊິວ່າ ເຂົາຊິຍົວະ ແບບວ່າເຮັດໃຫ້ເຮົາແບບເບື່ອກັນ. ຢູ່ບ້ານນີ້ສ່ວນຫຼາຍມີແບບນັ້ນເນາະ ລະວັງເດ້ ຕາມຄວາມເຊື່ອຖື. ລະວັງເດ້ ບໍ່ໃຫ້ໄປແບບຄືໄປກັບຄົນໂສດຫັ້ນນະ ຕົວຢ່າງຈັ່ງນັ້ນ ຊວນກັນໄປຫຼິ້ນນີ້ຫຼິ້ນນັ້ນ ຄວາມໝາຍ ຈັ່ງນັ້ນວ່າໝູ່ຜູ້ນີ້ຊິດຶງອອກໃຫ້ຜິດກັນກັບເມຍ. ແມ່ນໆ ໂອເຄ ເຂົ້າໃຈ ເຂົ້າໃຈ. ກະອັນນີ້ກະຕັ້ງຊິບໍ່ຢາກໄປນີ້ຫັ້ນແຫຼະ. ບໍ່ຢາກໄປເດ້. ກະຕັ້ງບໍ່ຢາກໄປແດ່ ຢາກຢູ່ເຮືອນ. ປ່າໄມ້ປ່າມັນ ປ່າໄມ້ປ່າມັນເດ້ ບັນຍາກາດມັນໄດ້ເດ້ພີ່ນ້ອງເອີຍ. ຝົນມາຕົກອີກ ໂອ້ ແບບເຂົ້າທ່າ ໄປກໍເວົ້າກັນຢູ່ມື້ນີ້ ໂອ້ ຝົນກໍເຮັດສ້າງບັນຍາກາດໃຫ້ບ່າວຕູນຄັກອີ່ຫຼີວ່າ. ບໍ່ໄດ້ຍິນເລີຍ. ເປັນຫຍັງນີ້ແຫຼະ? ບໍ່ ຄັນຝົນຕົກບໍ່ໄດ້ຍິນນະ. ດີຄັກ ນອນຫຼັບຝັນດີ. ແລ້ວເພື່ອນເພິ່ນພີ່ນ້ອງເອີຍ ໃສ່ກັນໂລດ. ບໍ່ເຈັບເດ້ ຈະໄດ້ມື້ໃດ. ເຮົາກໍຍັງເວົ້າແຕ່ມື້ນັ້ນເດ້ ບໍ່ທັນແລ້ວ. ເວົ້າອີກ ເວົ້າອີກນີ້ ຄລິບບ່າວຝົນໄດ້ນີ້. ບ່າວຝົນຢູ່ບໍ່ມື້ນັ້ນ? ຢູ່. ຢູ່ນະ ຍັງບໍ່ທັນມີ ອັນນັ້ນໃຜ ຈາກໃຈໄໝ? ບໍ່ທັນມີໃຜ ບໍ່ທັນມີໃຜທີ່ຕົວເອງພໍໃຈ ແບບວ່າ ບໍ່ທັນໄດ້ລົມໃຜ. ມັນເປັນໄປໄດ້ບໍ່ເນາະ? ເປັນໄປໄດ້ບໍ່? ໄດ້. ຄົນເຮົາຄົນໜຶ່ງທີ່ວ່າບໍ່ຄຸຍໃຜເລີຍຫັ້ນນະ. ກໍໄດ້ຄຸຍ ແຕ່ວ່າ ເຂົາໄດ້ຕິດຕາມຢູ່ບໍ່ ບ່າວຝົນ? ເຂົາໄດ້ຕາມຢູ່ບໍ່? ຜູ້ໃດ? ກໍຫຼາຍຄົນຢູ່ວ່າໝູ່ຕິດຕາມເຫັນຢູ່ນະ. ເພິ່ນຊິເຫັນຄລິບຢູ່ບໍ່ວ່າຕິ? ແມ່ນ ເພິ່ນເຮັດຄລິບນີ້ນະ. ເຫັນບໍ່? ເຫັນ. ລະວັງເດ້ ເສຍບໍ່? ລະວັງ. ເຂົາຕິດຕາມຢູ່. ຕັດລົງຕິກຕັອກພ້ອມໄດ້ນີ້. ຕັດລົງຕິກຕັອກພ້ອມເລີຍ ເຫັນເບິດເລີຍ. ໃຜ? ບໍ່ໄດ້ລົມໃຜເປັນຈິງເປັນຈັງ ບໍ່ລົມໃຜເລີຍບໍ່? ບໍ່ ບໍ່ໄດ້ລົມ. ນີ້ ໂອ້ ບໍ່ມີເລີຍ ບໍ່ໄດ້ລົມເລີຍ ບໍ່ໄດ້ແຊັດເລີຍ. ສະແດງວ່າກ້າເວົ້າ. ແຊັດມີແບບ ຄັນຊິເວົ້າຄືເມື່ອກີ້ກໍແຊັດ ເມື່ອກີ້ນີ້ ອັນບໍ່ໄດ້ລົມໃຜ. ຄວາມໝາຍບໍ່ໄດ້ລົມແບບມັກຮັກມັນນະ ບໍ່ໄດ້ລົມ. ແຕ່ຖາມວ່າແຊັດນຳຜູ້ຍິງ ເຮົາແຊັດ ແຕ່ວ່າຖາມວ່າຂ້ອຍຮັກເຈົ້າ ແລະເຈົ້າຮັກຂ້ອຍ ບໍ່ມີຄຳນີ້. ຍັງບໍ່ທັນໄດ້ມີໃຜເລີຍ. ກໍສະແດງວ່າມີຢູ່ເນາະ ຄັນວ່າຕັ້ງໃຈລົມ. ບໍ່ມີ ຕັ້ງບໍ່ມີນະ ແບບລົມຄວາມຮັກກໍບໍ່ມີ. ຄັນເວົ້າເລື່ອງຄວາມຮັກກໍໝູ່ຊິບໍ່ລົມນຳເຮົາ. ເອົ້າ ເຂົ້າໃຈບໍ່? ລົມນີ້ລົມແບບໃດຊະ? ລົມຄຸຍ ລົມ ຕົວຢ່າງຂ້ອຍຢາກໄດ້ເຄື່ອງ ຂ້ອຍຊື້ເຄື່ອງນະ ໝູ່ລົມ. ໄປຄຸຍກັບແມ່ຄ້າບໍ່? ກໍໃຊ່ແບບນັ້ນ. ໂອ້ ຄວາມຮັກນີ້ໝູ່ບໍ່ຕອບ. ບໍ່ແມ່ນແລ້ວ ບໍ່ເວົ້າກໍໄດ້ຊັ້ນນະ. ຍັງວ່າບໍ່ມີ. ບໍ່ມີ. ເຮົາ ຕົວຢ່າງວ່າຄືລົມນີ້ ສັ່ງເຄື່ອງນະນີ້ນະ ຜູ້ຍິງນີ້ເວົ້າ. ໂອ້ຍ ເນາະ ມັນກໍເວົ້າເລີຍແນ່. ກໍຍັງວ່າບໍ່ມີ. ບໍ່ມີ. ຄິດວ່າແຊັດຫາຜູ້ສາວເນາະ. ເປັນຈັ່ງໃດເນາະ? ບໍ່ມີເລີຍແມ່ນບໍ່? ບໍ່ມີ. ບ່າວຝົນລາວຢ້ຳແລ້ວເດ້ວ່າລາວຊິຕັດລົງຕິກຕັອກ ບໍ່ມີ. ບໍ່ມີ. ອໍ ໂອເຄ ໂອເຄ. ສ່ອງເຂົາເບິ່ງນະ. ສອງຄົນນີ້ກໍກະຊິບກັນ ແຕ່ຊັອດຕົວນັ້ນແຫຼະ ຊັອດຕົວບໍ່ມີໃຜເລີຍ ຕັດເອົາເລັກໆ ກໍບໍ່ມີ ໃຫ້ກໍຈັ່ງໃດຊະ ສາວຫຍັງວະ ເດີແຕ່ສາມສ່ຽວເພິ່ນ ແລ້ວແຕ່ເພື່ອນເພິ່ນຄຸຍກັນນະ ເຮົາກໍບໍ່ ເຮົາບໍ່ຮູ້ນຳເດ້ຕົວນີ້ ຢອກໆ ແຕ່ວ່າບໍ່ມີ ຕົວຢ່າງລົດຊົນຕາຍກໍບໍ່ຕາຍຫັ້ນນະ. ເອົ້າ ອີ່ຫຼີກໍມັນບໍ່ມີນະ. ກໍຄືເອົາບ່າວຝົນໃຫ້ ມັນບໍ່ມີມູນຄວາມຈິງ. ແມ່ນ ກໍຄືບ່າວຝົນວ່າ ຄືຫຍັງແຫຼະ ໝູ່ຢູ່ບ້ານນະ ເພິ່ນວ່າພໍ່ແມ່ຍອມຕາຍນະ ຄືຂ້ອຍຄືກັນ. ຂ້ອຍ ແມ່ຕາຍກໍໄດ້ ຄັນຂ້ອຍມີ ຂ້ອຍບໍ່ມີແບບນັ້ນຫັ້ນນະ ແບບເຂົາຄອນເຟີມແບບຮ້ອຍແລ້ວ ເຮົາບໍ່ມີໃຜຫັ້ນນະ. ໂອ້ ມີແບບນັ້ນ ຈິງຈັງເດ້ນີ້ ຈິງຈັງ. ຕົວຢ່າງວ່າຂັບລົດນີ້ຕຳມາລາຍຕາຍ ບໍ່ຕາຍ. ເອົາ ບໍ່ເຈັບ ລອງເວົ້າສະເປັກເບິ່ງ ບາງເທື່ອວ່າມີ FC ບ່າວຝົນ. ບໍ່ມີສະເປັກ ຂໍແຕ່ແບບວ່າລົມແລ້ວກໍຖືກໃຈ ງາມສ່ຳໃດກໍຢ່າ ຖ້າວ່າບໍ່ຖືກຫູແລ້ວບໍ່ເອົາ. ໂອ້ ແບບນັ້ນ. ສະແດງວ່າຍ້ອນແບບນັ້ນທີ່ຜ່ານມາ ຈຶ່ງແບບວ່າ ຍັງບໍ່ມີຄົນຖືກຫູເລີຍ. ແມ່ນ ໂສດຮອດປັດຈຸບັນນີ້. ຄ້າຍໆຄືແບບ ຮູບຮ່າງໜ້າຕາເຮົາມັນບໍ່ໄດ້ນະ. ໃຜວ່າ? ປານນັ້ນວ່າບໍ່ທັນໄດ້ລົມເນາະ. ຄິດເອງ ເຈົ້າຂອງຄິດເອງ. ກໍເຄີຍລົມ ແຕ່ກ່ອນ ແຕ່ວ່າບໍ່ຕິດ. ບໍ່ເຊື່ອ ນ້ອງສາຍຝົນເຮົາກໍລົມ. ນ້ອງສາຍຝົນເດ້. ເອົາ ຢ່າເລີຍ ໂຄ້ງແລ້ວບັດນີ້. ບໍ່ ລົມ ລົມ. ໂອ້ ອ້າຍກໍສົງໄສ. ເລົ່າເລີຍ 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 ເລົ່າເລີຍ. ແຕ່ວ່າແຊັດຊ່ວງນີ້ບໍ່ຕອບແຊັດເລີຍ ຮູ້ເລີຍ ລົມເລີຍ. ຄົນໃດ? ມັນມີສາມຄົນໄດ໋ນ້ອງ. ມີຄົນດຽວ ນ້ອງບໍ່ຝົນ. ຄົນໃດຮູ້? ບໍ່ຝົນຮູ້. ເອົາ ບໍ່ ບໍ່ ແນ່ ຈົນປິດກັນ. ນ້ອງສາລະເພັດບໍ່? ລົມ ລົມຄືກັນ ແຕ່ວ່າຊ່ວງນີ້ລາວບໍ່ໄດ້ຕອບ. ໂອ້ ໂຕກໍໄປເຮັດແນວນັ້ນ. ເຮັດແບບໃດ? ໝູ່ກັນຊິໄປລົມນ້ອງໝູ່ມັນບໍ່ໄດ້. ເຫັນບໍ່? ບໍ່ໄດ້ ມັນບໍ່ໄດ້. ເຄີຍບອກແລ້ວວ່າບໍ່ໄດ້ ມັນບໍ່ໄດ້. ມັນລູກກໍບໍ່ໄດ້ເນາະ. ແມ່ນເຂົາກໍນັບຖືເຮົາເປັນອ້າຍນະເຈັບ. ມັນແບບວ່າມັນບໍ່ໄດ້ນະ. ແມ່ນຢູ່ໂຕ ເຮົາມັກ. ໂອ້ ເຫັນບໍ່ເຈັບແຕ່ຍັງນ້ອຍວ່ານະ. ແຕ່ຍັງປະໂຕບໍ່ທັນໃສ່ສົ້ງ ເຫັນ. ນັ້ນແຫຼະ ມັນໂຕກໍລົມຄົນອື່ນຊະ. ມັນບໍ່ໄດ້ອະ ບໍ່ໄດ້ ຈັ່ງໃດກໍບໍ່ໄດ້. ບໍ່ ບໍ່ ນັ້ນແຫຼະ ມັນບໍ່ໄດ້ ນັ້ນແຫຼະບໍ່ໄດ້. ກໍຈັ່ງໄປໃຫ້ລົມຄົນອື່ນຊະນະ ບໍ່ເວົ້ານະເລື່ອງນ້ອງ. ບໍ່ ແບບຕົວຢ່າງນະ ຕົວຢ່າງ ຕົວຢ່າງ ເຮົາລົມແບບທຸກເທື່ອແຫຼະ ທີ່ແບບວ່າຖ້າເຮົາຊິຈິງຈັງມັນຍາກ. ອ່ະ ບັດນີ້ນ້ອງເວົ້າໃນນີ້ແຫຼະ ອ້າຍຊິຖາມ ແມ່ຮ້າງເຄີຍລົມບໍ່? ແມ່ຮ້າງ? ເຄີຍຈີບບໍ່? ແມ່ຮ້າງ ເຄີຍ ຄົນດຽວ. ນັ້ນແຫຼະ. ໃສ່ເດ້ບາດ ອ້າຍຮູ້ບໍ່? ເອົາ ກໍເອົາໂລດ. ໂອ້ຍ ໂອ້ຍ ບໍ່ເອົາຜູ້ນັ້ນ ເອົາກໍຍົກແທ້ ຍົກເວັ້ນແທ້ຫັ້ນ. ລອງລົມເບິ່ງ ແມ່ຮ້າງ. ນີ້ແມ່ຮ້າງແມ່ໃໝ່ກໍລົມເບິ່ງ. ລາງເທື່ອຜູ້ສາວມັນບໍ່ຕິດເດ້. ແມ່ນ. ແມ່ຮ້າງນີ້ເຂົາ ພ້ອມແລ້ວ ເປັນໄດ້ ເປັນໄດ້ ເນາະ. ເຂົາຮູ້ໄດ້ ຮູ້ວິທີຊີວິດ. ບໍ່ໄດ້ ແມ່ຮ້າງກໍບໍ່ໄດ້ຮູ້ສະເໝີໄປ ແລ້ວກໍຜູ້ສາວກໍບໍ່ໄດ້ຊົ່ວສະເໝີໄປ. ມັນກໍ ຄົນເຮົາກໍມີຈຸດດີ ແລະ ຈຸດບໍ່ດີຢູ່ໃນຫັ້ນແຫຼະ. ຟັງເວົ້ານີ້ຊິເລືອກຫຼາຍເນາະ. ຊົງຊິແບບເອົາແບບລະອຽດຍິບນະ ສະແກນເລີຍ. ຖ້າແມ່ນບໍ່ຖືກໃຈນີ້ ບໍ່ເອົາ ຜູ້ນີ້ເວົ້າຜິດຫູໜຶ່ງບໍ່ເອົາ. ບໍ່ແມ່ນແຫຼະ. ນັ້ນສະແດງວ່າຄົນທີ່ຢາກມາລົມ ມັນກໍພໍມີນະ. ແມ່ນ ແຕ່ ເອີຍ ຍັງບໍ່ແມ່ນນະ. ປັດອອກ ປະມານນັ້ນ. ຄ້າຍໆວ່າຕ້ອງແບບ ສົມມຸດວ່າເຮົາຕັ້ງໄວ້ນີ້ ປະມານນີ້ສະເປັກ ມັນໄດ້ຊະ 60-70% ມັນບໍ່ຮອດ 100% ບໍ່ເອົາ. ປະມານນັ້ນເນາະ. ບັດຄົນເຮົາເດ ຢ້ານວ່າມັນ ມີຄົບກັນ 4 ປີ 5 ປີ. ຕອນນີ້ລາວເອົາຜົວແລ້ວ ແຕ່ວ່າປີ 2000 ເທົ່າໃດ ເພິ່ນວ່າເອົາຜົວ ລາວບໍ່ພ້ອມ ລາວຍັງນ້ອຍ ອາຍຸ 14 ປີນະ. 14 ແລ້ວກໍ ປີ 2019 ເອົາກັນ. ອາຍຸລາວ 18 19 ປີແລ້ວ. ສຸດທ້າຍບັດຮອດປີແລ້ວເລີກກັນ ບັດນີ້ຮອດປີ 2019 ເລີກກັນ. ບໍ່ຮູ້ວ່າເປັນຍ້ອນຫຍັງ. ເພິ່ນໄລ່ມານີ້ກໍພໍແລ້ວ. ປະຫວັດ ລະອຽດເລີຍ. ມີຮອດ ນັບໄດ້ຮອດປີນະ. ປານນັ້ນ ພ.ສ. ເທົ່ານັ້ນເທົ່ານີ້ ເລີກຄົບ. ເພາະວ່າມັນບໍ່ຫຼາຍນະ ບໍ່ຫຼາຍ ລົມບໍ່ຫຼາຍນະ ເຮົາຈື່ ເຮົາລົມບໍ່ຫຼາຍນະ. ບໍ່ຮູ້ ສອງຄົນນີ້ເລື່ອງຜູ້ສາວ. ເອົາແລ້ວບາດນີ້ ເຮົານີ້ບໍ່ຫຼາຍ ບໍ່ຄ່ອຍມີ. ເອົາແລ້ວບາດນີ້. ບໍ່ເລື່ອງໜ້າຕາ ຕົວຢ່າງເຮົາໄປນຳກັນນີ້ ທີ່ຈິງເຮົາເປັນຄົນເວົ້າ. ບາງທີເຮົາກໍເວົ້າ ແຕ່ຜູ້ສາວມາທາງນີ້ ໄປເບິດ. ຍົກຕົວຢ່າງ ເອົາ ບັດນີ້ ອ່ະ ຖາມຕໍ່ໜ້ອຍໜຶ່ງ ຍົກຕົວຢ່າງໄປສາມຄົນນຳກັນເລີຍນີ້. ນ້ອງບໍ່ໄດ້ ນ້ອງບໍ່ໄດ້. ດຽວ ຜູ້ສາວນີ້ຊິມັກໃຜກວ່າໝູ່ ທີ່ເຫັນຜ່ານມາ ແບບຂ້ອຍເຫັນແລ້ວແບບ ໂລດຫັ້ນນະ ຜູ້ສາວແບບຈີບໃຜ ເຂົ້າຫາໃຜກ່ອນໝູ່? ສອງຄົນນີ້ຜູ້ໃດກໍໄດ້ ຖ້າຜູ້ໜຶ່ງແລ້ວວ່າສົນໃຈນະ ຜູ້ສາວຢາກໄປນະ. ແຕ່ວ່າເຮົານີ້ສົນໃຈສ່ຳໃດໝູ່ກໍບໍ່ແລ້ວ. ໂອ້ຍ ເຮັດບຸກຄະລິກນີ້ຫຼາຍຮູບແບບ ບຸກຄະລິກບໍ່ຕ້ອງເວົ້າອີ່ຫຍັງ ຖ້າບໍ່ໄດ້ ເວົ້າຫຼາຍກວ່າໝູ່ອີກ ບໍ່ໄດ້. ເຮົາບໍ່ເວົ້າ ບັດເຂົາແຮ່ງບໍ່ເວົ້ານຳເຮົາຊ້ຳ ແຮ່ງບໍ່ເວົ້າ. ດີບໍ່ດີຂີ່ລົດຕິດລົດ ຂີ່ລົດເມືອເຊີຍ ປາກນຳເຂົາ ໝູ່ບໍ່ປາກນຳ. ໂອ້ ຟັງມານີ້ເປັນຕາອີ່ຕົນເລີຍ ຕາສົງສານນະເນາະ. ອັນນີ້ຄວາມຈິງເລີຍ. ມັນຄືແບບອາພັບແທ້ວະ ເຮີ້ຍ ອາພັບ ອາພັບຮັກ ແບບຟັງເວົ້ານີ້ ນ້ອງຄົນນັ້ນນີ້ແບບມັນມີປົມດ້ອຍໃນໃຈຫັ້ນນະ ຄ້າຍໆໄປນຳໝູ່ບັດ ໄປນຳໝູ່ບັດ ຜູ້ສາວເວົ້າງ່າຍຈະ ໝູ່ ບັດເລືອກໝູ່ຊະ ໝູ່ ເວົ້າຕົງໆ ໝູ່ຫຼໍ່ກວ່າເຮົາ. ແມ່ນໆ. ບັດນີ້ບໍ່ລອງໄປຜູ້ດຽວນຳເບິ່ງບໍ່? ບໍ່ເອົາສອງຄົນນີ້ໄປນຳ ໄປຜູ້ດຽວນີ້. ບໍ່ເຄີຍໄດ້ໄປ ບໍ່ກ້າ. ອ້າວ ເຮົາໄປລົມສາວໄປຈີບຜູ້ດຽວນະ ຄືແບບສອງຄົນນີ້ຕັດອອກ ແລ້ວເຂົາເຫັນ ເຂົາຊິເລືອກ. ເຄີຍໄປ. ແລ້ວນັ້ນໄດ້ບັດນີ້ ເຄີຍແຊັດນຳກັບບ່າວຕູນຫຍັງ ເຮົາແຊັດໄປກ່ອນ ຜູ້ສາວມີແຟນແລ້ວຫວາ? ມີແລ້ວ ໃຫ້ບ່າວຕູນແຊັດຕໍ່. ມີແຟນບໍ່? ຍັງໂສດ. ອັນນີ້ນ້ອງກໍຍັງບໍ່ເຂົ້າໃຈຢູ່ເດ້. ອໍ ຮູ້ເລີຍວ່າ ໂອ້ ໂອເຄ ອະທິບາຍໃຫ້ຟັງເນາະ ຜູ້ສາວຄົນດຽວກັນ. ໂດຍ. ນ້ອງໄປຄຸຍນະ ບອກວ່າມີແຟນແລ້ວ. ໂດຍ. ແລ້ວກໍເລີຍຍົກໃຫ້ບ່າວຕູນຄຸຍ. ແມ່ນ. ບອກໃຫ້ບ່າວຕູນລົມ. ໂດຍ. ບ່າວຕູນຖາມວ່າຍັງໂສດ? ຍັງໂສດ ກັບນ້ອງມີແຟນແລ້ວ. ນັ້ນແຫຼະ. ໂດຍ. ໂອ້ ສະແດງວ່າເນາະ ຜູ້ນັ້ນນີ້ບາງທີກໍມີ ບາງທີກໍບໍ່ມີ. ແຕ່ວ່າກັບເຮົານີ້ມີແຟນແລ້ວ. ບ່າວຕູນປັບໂສດ. ໂອ້ຍເນາະ ເວົ້າໄດ້ກໍອາພັບຮັກແທ້ ເຈັບເລີຍ. ເຮັດຈັ່ງໃດບາດນີ້? ຄັນບໍ່ລີບເອົາຕອນນີ້ນີ້ ຊິສາຍໄປເນາະ. ສາຍເດ້ ເຈັບເລີຍ. ສາຍໄປເລີຍເດ້. ເພາະອາຍຸ 30 ປາຍໄປ 40 ແລ້ວມັນຍັງຊິຍາກ. ສາຍນີ້ຄືບໍ່ຍາກ ເລືອກກັນນະ ກໍບໍ່ເລືອກ. ບໍ່ວ່າກໍບໍ່ເລືອກຫຼາຍກໍບໍ່ໄດ້ເດ້ ຄືວ່າ ໜ້າຕານີ້ບໍ່ສຳຄັນ ຄືວ່າແຫຼະ. ສຳລັບນ້ອງເດ້ ຄືຢ່າງທີ່ເຫັນນັ້ນແຫຼະ ນ້ອງຕັດສິນໃຈຕອນນັ້ນ ຄືນ້ອງຖາມຄົນອ້ອມຂ້າງ ນ້ອງຖາມໝູ່ຮ່ວມງານ ຖາມອ້າຍນ້ອງ ກ່ອນຊິຕັດສິນໃຈຂາດເລີຍກັບນ້ອງບອງເນາະ ຖາມແລ້ວເດ້ ຖາມແມ່ ຖາມອ້າຍ ຖາມນ້ອງ ແບບຄືທີ່ເຫັນທີ່ຜ່ານມາ ນ້ອງວ່າໂອເຄບໍ່? ຕາມພໍ່ແມ່ກໍແລ້ວແຕ່ລູກ ຄັນລູກວ່າໂອເຄກໍໂອເຄ ກໍເລີຍຖາມໝູ່ຄູ່ຈັ່ງຊີ້ແຫຼະ ຖາມໃສ່ພໍ່ແມ່. ໂດຍ. ໂອເຄບໍ່? ກັນດີເລີຍ ກັນເອົາດີເລີຍ ດີເລີຍ ຄືບໍ່ເຈັບຫຍັງກໍດີເລີຍ ກັນເອົາ ຖາມອ້າຍນ້ອງ ຖາມແມ່ຕຽງວ່າດີ ໂອເຄ. ສະແດງວ່າກ່ອນເຮົາຊິພ້ອມ ຍັງມີຄົນທີ່ພ້ອມກັບເຮົາອີກຫັ້ນນະ. ໂດຍ. ແບບນັ້ນຫັ້ນນະ. ແມ່ນ. ບໍ່ແມ່ນເຮົາພ້ອມຄົນດຽວ ມັນມີຫຼາຍໆຄົນພ້ອມປະມານນັ້ນ. ແມ່ນ ເພາະວ່າເຮົາຕ້ອງເບິ່ງສຽງສ່ວນໃຫຍ່. ແມ່ນໆ. ເວົ້າງ່າຍຄືບໍ່ແຕກຕ່າງກັບເລືອກຕັ້ງ ຫຼືວ່າຊິເຮັດຫຍັງກໍຢ່າ ເລືອກຕັ້ງລັດຖະບານນີ້ກໍເພິ່ນຕ້ອງເອົາສຽງສ່ວນໃຫຍ່ວ່າ ເພິ່ນເລືອກຜູ້ໃດມາກໍຕ້ອງວ່າຄົນນັ້ນຄືຕ້ອງດີສຸດແລ້ວ ແມ່ນບໍ່ລະ? ອັນນີ້ກໍຄືວ່າໝູ່ນີ້ເຮົາຖາມ 100 ຄົນ ສົມມຸດວ່າ 90 ຄົນຕອບວ່າດີ 10 ຄົນຕອບວ່າບໍ່ດີ ເຮົາກໍຕ້ອງເອົາສຽງສ່ວນໃຫຍ່. ເອົາສຽງສ່ວນໃຫຍ່ມາເລີຍ. ແມ່ນ ເພາະວ່າມັນຫຼາຍຕາຫຼາຍຫູໄດ້ເບິ່ງເດ້ ອີກຜູ້ໜຶ່ງເຫັນແບບໜຶ່ງ ຜູ້ໜຶ່ງເຫັນແບບໜຶ່ງ ແຕ່ວ່າເຂົາມາຕອບສຽງດຽວກັນເລີຍວ່າມັນດີ ກໍຄືມັນດີຫັ້ນແຫຼະ. ແຕ່ບາງເທື່ອເຮົາ ຖ້າຈະເອົາຕົວເອງຕັດສິນໃຈ ລາງເທື່ອໃນລະຫວ່າງເຮົາມັກເຂົາຫຼາຍເດ້ຈ້ະ ໜ້າມືດຕາລາຍ ເຫັນຜິດວ່າຖືກ ຄືເຂົາເວົ້າແຫຼະ ບໍ່ດີກໍວ່າດີ ເອົ້າ ເຮົາມັກເດ້. ກໍແບບນ້ອງຕູນຫັ້ນແຫຼະ ຖືກຕ້ອງແລ້ວ ຕ້ອງຖາມໝູ່ຄູ່ຍາດຕິພີ່ນ້ອງອ້ອມຂ້າງເຮົາ ຖ້າເຫັນຕ້ອງພ້ອມກັນແລ້ວກໍນີ້ແຫຼະ ປະມານນັ້ນ. ເລີ່ມໃໝ່ ຮຶດໃໝ່ ເປັນຫຍັງດອກ ບໍ່ອຶດເນາະ. ນີ້ ຈິບ ບໍ່ອຶດ ຜູ້ຍິງນີ້ບໍ່ອຶດ. ເອົາອີກແລ້ວ ຜູ້ຍິງນີ້ ເວົ້າອີ່ຫຼີ ໄປຄືຕົວຢ່າງວ່າໄປມື້ອື່ນເນາະ ໄປນັ່ງຢູ່ຮ້ານ ເຈີຜູ້ຍິງເຂົ້າມານັ່ງ ເຈີຢູ່ ແຕ່ວ່າໝູ່ຫັ້ນເຂົາບໍ່ຫຼຽວນະ ມີເຫຼືອ ເວົ້າຄວາມຈິງ ຜູ້ຍິງມັນເຫຼືອເດ້. ແມ່ນ ປະຊາກອນຢູ່ໃນໂລກເຮົານີ້ ໜຶ່ງໃນສາມນະ ຜູ້ຍິງຫຼາຍກວ່າຜູ້ຊາຍສາມເທົ່າ. ແຕ່ວ່າເປັນຫຍັງຄົນໜຶ່ງກໍຊິບໍ່ໄດ້ເນາະ ເຈັບເນາະ. ຄວາມຮູ້ສຶກຂອງນ້ອງ ນ້ອງຄ້າຍໆຄືບັດແດງຫັ້ນນະ. ຄັນເຂົາວ່ານີ້ ຕຳຫຼວດເຂົ້າຄຸກ ເຂົາວ່າບໍ່ແລະ ບໍ່ຮັບແລະ ໝໍນີ້ບໍ່ຕ້ອງເຂົ້າຄຸກນະ ປະມານນັ້ນນະ. ໂອ້ ອີຕົນເດ້ ເນາະ ມັນກໍຕ້ອງມີ ຍັງບໍ່ທັນຮອດ ເຮົາມາເຊື່ອແບບນັ້ນ. ແລ້ວກໍເຮົາ ນ້ອງເຄີຍເດ້ ຮັກຄົນທີ່ບໍ່ເຄີຍເຫັນໜ້າກັນ. ເຄີຍເດ້. ມັນເປັນແນວໃດ? ໂທຄຸຍທາງໃດລະ? ບໍ່ໄດ້ຄຸຍ. ເອົ້າ ຝັນ. ບໍ່ ຄວາມຮູ້ສຶກຫັ້ນນະ ຄວາມຮູ້ສຶກເຄີຍມີ ຊ່ວງ ແລ້ວໄປຮັກແບບໃດ? ບໍ່ຮູ້ ເຮົາຄິດວ່າເຮົາຮັກຄົນທີ່ບໍ່ເຄີຍເຫັນໜ້າກັນ ບໍ່ຮູ້ວ່າເປັນໃຜ ແລ້ວກໍຮູ້ສຶກວ່າຮັກຫັ້ນນະ ແບບນັ້ນ. ອັນຕະລາຍເດ້ນີ້ ຮັກຂ້າມຊາດປະຈັກ. ໄປໂຮງໝໍຊັ້ນນະ ມັນເລີ່ມແລ້ວເດ້ນີ້. ໄປຈິດຕະແພດ. ເອີ ໄປໂຮງໝໍໄດ້ບັດນີ້. ບໍ່ ຊ່ວງໜຶ່ງ ບໍ່ເຫັນ ເອົາ ບໍ່ເຄີຍຄຸຍກັນ ບໍ່ເຄີຍເຫັນໜ້າກັນ. ຄວາມຮູ້ສຶກ ຄືຄວາມຮູ້ສຶກກໍຄືນ້ອງເຄີຍຮູ້ສຶກແບບນັ້ນ ເຄີຍຮູ້ສຶກແລ້ວ ເຄີຍຮູ້ສຶກນີ້ ເອົ້າ ເຮົາຄືເຄີຍມານັ່ງເວົ້າແບບນີ້ນະ ທັງໆທີ່ເຮົາຍັງບໍ່ທັນເວົ້າ ກຳລັງເວົ້າຕອນນີ້ນະ. ນ້ອງເຄີຍເປັນແບບນັ້ນ. ອໍ ແບບນັ້ນ ລະນຶກຊາດນະ. ຄິດໄປກ່ອນ. ແມ່ນ. ຄິດໄປກ່ອນ. ຄືອ້າຍເວົ້າເມື່ອກີ້ ເອົ້າ ຮູ້ສຶກຄືວ່າເຄີຍໄດ້ຍິນນະ ທັງໆທີ່ອ້າຍບໍ່ເຄີຍເວົ້າຄຳນັ້ນອອກມານະ ແຕ່ວ່າອ້າຍກຳລັງເອົາເວົ້າອອກມານະ ແຕ່ວ່ານ້ອງຮູ້ສຶກຄືເຄີຍໄດ້ຍິນແລ້ວ ອ້າຍເວົ້າແບບນັ້ນ ແລ້ວກະໃນເວລານັ້ນຫັ້ນນະ. ຂົນລຸກເລີຍເດ້ທາງນີ້ນະ. ບັກນາວແຕກ. ບັກນາວແຕກ. ໃຊ່ໝາກ ອີ່ຫຼີ ນ້ອງເຄີຍເປັນ ອ້າຍເຄີຍບໍ່? ກໍຄືນ້ອງໄປສະຫວັນນະ ນ້ອງໄປສະຫວັນ ບໍ່ເຄີຍໄປຈັກເທື່ອ ຫາກໍໄປຄັ້ງແລກ ບັດໄປນັ່ງໂຕະນີ້ ອ້າວ ຮູ້ສຶກວ່າຄືເຄີຍໄປນັ່ງແລ້ວຫັ້ນນະ ແບບນັ້ນຫັ້ນນະ. ມັນ ຄຳທີ່ວ່າແລ້ວ ມັນ ໂຕນັ້ນນະ ມັນຢູ່ໃນພາບຈິນຕະນາການ ທີ່ວ່າເຮົາເຄີຍຄິດໄວ້. ແມ່ນ. ເອີ ເນາະ ຫຼືວ່າອີກຢ່າງໜຶ່ງນີ້ ບ່າວຕຽງ ນ້ອງເພິ່ນເວົ້າມານີ້ກະເຄີຍທີ່ວ່າ ແບບເຮົາເຄີຍຝັນ ຖ້າຝັນນີ້ເຄີຍແບບວ່າເຮົາໄປຢູ່ແຫ່ງນັ້ນແຫ່ງນີ້ ບັດຮອດມື້ໃດມື້ໜຶ່ງເຮົາໄປຢູ່ອີ່ຫຼີຫັ້ນນະ. ເອີ ກະເຄີຍຢູ່ໂຕນີ້ ແຕ່ວ່າບໍ່ແມ່ນວ່າເລື່ອງຮັກນີ້ກະອີກຕ່າງຫາກ ຮັກນີ້ມັນບໍ່ມີຫຍັງເລີຍ ບໍ່ເຫັນຫຍັງເລີຍ ມັນກະອາດຈະ ມັນຈັກຊິຮັກໃຜ ໜ້າຕາແບບໃດ ກ່ອນເຮົາຊິຮັກ ເຮົາກໍຕ້ອງເຫັນໜ້າຕາແມ່ນບໍ່ລະ ວ່າຄົນນີ້ຮູບຮ່າງໜ້າຕາຜິວຂາວດຳຄ້ຳ ເທົ່ານີ້ຈະຕ້ອງຮັກໄດ້ ແຕ່ວ່ານ້ອງເພິ່ນເວົ້ານີ້ ຮັກແບບທີ່ບໍ່ເຄີຍເຫັນ ແລ້ວກະ ແມ່ນ ແລ້ວກະຍັງບໍ່ຈັກວ່າຄົນເປັນແບບໃດແມ່ນບໍ່? ແມ່ນໆ. ຍັງຫາຢູ່ບໍ່ນີ້? ຄ້າຍໆຄືອ້າຍນົງເວົ້າຫັ້ນນະ. ຍັງຫາຢູ່ ບໍ່ທັນ ຄວາມຮັກບໍ່ທັນເຫັນ ເຮົາບໍ່ທັນເຫັນ. ມັນຍັງຫາຢູ່ ບໍ່ທັນມາ. ຄິດແບບນັ້ນ ໃຫ້ກຳລັງໃຈຕົວເອງສູງເດ້ ເວລາລົມກັບຄົນອື່ນ ເວລາໂທນີ້ ເອົາ ເຄີຍເບົາຕູນນີ້ຊິເລົ່າເດີ ນ້ອງໂທ ເຂົາບໍ່ຮັບສາຍ ໂອ້ ຄິດວ່າເຂົາບໍ່ວ່າງນະ ໃຫ້ກຳລັງໃຈຕົວເອງ. ເຂົາບໍ່ວ່າງ ໃຫ້ເບົາຕູນໂທ ບັດນີ້ເຟສເບົາຕູນ ຮັບ ຮັບ ເຂົາກໍເມື່ອຍໃຫ້ກຳລັງໃຈຕົວເອງ. ມັນຊັດເຈນເລີຍບັດນີ້. ຊັດເຈນເລີຍ. ໂອ້ຍ ບໍ່ແມ່ນແລ້ວ ເຮົາກໍຄິດອີກ ໂອ້ ບາງທີຊ່ວງທີ່ເຮົາໂທແລ້ວເຂົ້າຫ້ອງນ້ຳກໍມີ. ໂອ້ ຍັງຈະໄປຕໍ່ໄດ້ອີກ. ໂດຍ ໄປຕໍ່ ກໍສຸດແຕ່ພະຍາຍາມໄດ້ຫັ້ນກໍໄດ້. ໃຫ້ກຳລັງໃຈຕົວເອງ. ໃຫ້ກຳລັງໃຈຕົວເອງເປັນ. ໜັກເຕີບ. ໂອ້ ກໍເລີຍບໍ່ ກໍພັງເວົ້າມານີ້ກໍເປັນຕາອີ່ຕົນຢູ່ ເພາະວ່າມັນແບບເນາະ ໂອ້ ເຂົ້າໃຈຢູ່ພີ່ນ້ອງເນາະ. ອັນນີ້ ເມືອສະຫວັນຊະ ອັນນີ້ຊິເວົ້າຄວາມຈິງເດີ ອັນນີ້ເດີ ເທົ່າທີ່ປະສົບການເຄີຍໄປນຳເບົາເຈັບຫຼາຍເທື່ອນະ. ນີ້ຊິເວົ້າຄວາມຈິງ ຄືທາງເບົາເຈັບເອງກໍຖາມວ່າມີບໍ່ຄົນທີ່ຢາກຄຸຍ? ຈະມີ ແຕ່ດ້ວຍຄວາມວ່າບາງເທື່ອວ່າມັນກໍແມ່ນຄືເບົາເຈັບເວົ້າຫັ້ນແຫຼະ ຍັງບໍ່ແມ່ນຕົງສະເປັກຫັ້ນນະ. ແຕ່ກໍຈະມີໜ້ອຍ ຄືເບົາເຈັບເວົ້າແມ່ນ ຄືເຮົາໄປນຳກັນຫຼາຍເທື່ອ ບາງເທື່ອເຮົາກໍຮູ້ສຶກເດ້ ໂອ້ຍ ຕອນເດ້ໝູ່ເຮົາເດ້ ເຮົາໄປນະ ບາງເທື່ອໄປນຳກັນເດ້ໝູ່ເຮົານະ ແບບນັ້ນ ກໍຮູ້ສຶກ ໃຫ້ຢູ່ ແຕ່ວ່າໝູ່ເວົ້າເນາະ. ແມ່ນ ເພາະມັນນີ້ມັນກໍຕ້ອງແນ່ນອນ ບ່າວຕຽງເອງກໍຄືກັນເດ້ ພີ່ນ້ອງ ບ່າວຕຽງຄືກັນ ຄືຕອນເປັນໄວລຸ້ນກໍແບບບ່າວເຈັບເວົ້ານີ້ແຫຼະ. ແຕ່ວ່າເຮົາກໍບໍ່ໄດ້ຢູ່ໃນຈຸດນັ້ນ ເຮົາກໍບໍ່ເຂົ້າໃຈນະ. ຄືໄປກັບໝູ່ນີ້ກະຄືວ່າ ຄືເຮົາກະຊິວ່າຈັ່ງໃດ ແບບວ່າຍັງບໍ່ໄດ້ເຄີຍແບບວ່າອາພັບຮັກຂະໜາດນັ້ນຫັ້ນນະ ກໍພໍມີຢູ່ຄົນຄຸຍອີ່ຫຍັງປະມານນີ້ນະ. ແຕ່ບໍ່ເຖິງກັບວ່າຈີບໃຜກໍໄດ້ ແຕ່ວ່າມັນກໍມີຢູ່ຫັ້ນນະ. ແລ້ວກະເຮົາກໍເລີຍຄິດວ່າ ມັນກໍຕ້ອງບໍ່ວ່າຕິຊິບໍ່ມີເລີຍຫັ້ນນະ. ແລະອ້າຍມາຄິດເບິ່ງວ່າຄົນຂີ້ຮ້າຍ ເອົາ ຂີ້ຮ້າຍກວ່ານ້ອງຫຼາຍ ເອົາ ນ້ອງນີ້ຄືແບບຂາຂາດເລີຍອະ ຕາເລ່ ຕາບອດຂ້າງໜຶ່ງ ເຂົາກໍຍັງມີເມຍນະເຈັບ. ເອີ ເນາະ ແມ່ນ ອີ່ຫຼີ ເອົາ ຜົນວ່າບໍ່ຜົນ ແມ່ນ ນ້ອງກໍຄິດຢູ່. ບັດອັນນີ້ນ້ອງກໍບໍ່ໄດ້ເວົ້າຕາມຕົງ ມັນກໍບໍ່ໄດ້ວ່າຂີ້ຮ້າຍຂີ້ເລ່ປານນັ້ນ ມັນກໍຄືຄົນຈົບເຈືອນະ. ແມ່ນໆ. ເຮົາຈຶ່ງຄິດ ອັນແຫຼະ ເຮົາຈຶ່ງບໍ່ຄິດຫຼາຍ ຂະໜາດຄົນອື່ນເຂົາຍັງມີໄດ້ ເຮົາຕ້ອງມີມື້ໃດມື້ໜຶ່ງຫັ້ນນະ ແຕ່ວ່າມັນບໍ່ທັນມາຮອດ. ເອີ ກໍແມ່ນໆ ແຕ່ນ້ອງກໍຍັງອາຍຸນີ້ຊ່ຳນີ້ 20 ປາຍ ບັດເຫັນບໍ່ໃນຄລິບອ້າຍໄປຖ່າຍ 60-70 ແລ້ວລາວເມຍລາວ 15 ປີ ແລ້ວມັນຍັງໄດ້ຊັ້ນນະ ມັນແບບ ໂອ້ ແບບ ຜູ້ເຖົ້າຜູ້ແກ່ບ້ານນອກ. ໂດຍ ຫຼາຍຄົນພ້ອມ. ລາວແຮງຫຼາຍເມຍ. ແລ້ວກໍຊິເລົ່າໃຫ້ຟັງ ເຄີຍໄປກັບບ່າວຕູນ. ຍັງໄປກັບຕູນ. ເລື່ອງຜູ້ສາວ. ເບິ່ງໝົດ ຊຸມຊິບໍ່ຄຸລົມໃຜຫຼາຍ ແຕ່ວ່າປະຫວັດຫຼາຍເນາະ. ບໍ່ໄດ້ໄປລົມ ແຕ່ວ່າຕົວຢ່າງວ່າໄປຊວນກັນນະ ໄປກິນຕຳ ໄປກິນຕຳນີ້ນະ ພາໄປກິນປຸບ ໄປກັບບ່າວຕູນ ບາງທີຜູ້ຍິງສອງຄົນ ຜູ້ຍິງສອງຄົນນະ ໜ້າຈະໂອເຄ ບ່າວຕູນນີ້ເຮົາຕ້ອງໄດ້ ເພາະວ່າມີໝູ່ບໍ່ ຊວນໝູ່ໄປນຳ. ໝູ່ຂີ້ຮ້າຍກໍໄດ້ ເພາະວ່າໝູ່ອ້າຍນີ້ບໍ່ຫຼໍ່ຢູ່ແລ້ວ ບ່າວຕູນບອກໄວ້ແບບນັ້ນຕະຫຼອດເລີຍ ເພາະວ່າເຮົາໃຫ້ບອກວ່າເປັນແບບນີ້ ຄົນແບບນີ້ເດີ ຢູ່ໄດ້ບໍ່. ໂອເຄ ໂອເຄ. ເປັນແບບ ໄປແລ້ວບໍ່ໄດ້ ບໍ່ໄດ້ ບໍ່ໄດ້ ບອກວ່າຍັງຍາກ. ບໍ່ໄດ້ແບບໃດ ບໍ່ໄດ້ຄືບໍ່ໄດ້ຫຍັງ ກໍຄືບໍ່ໄດ້ລົມມັນນະ ຂະໜາດເຟສຍັງ ເຂົາບໍ່ມັກ. ຢ່າງນີ້ເນາະ. ດຽວອະທິບາຍໃຫ້ຟັງ ຄືຄວາມໝາຍບ່າວເຈັບວ່າ ແຕ່ກ່ອນນີ້ບ່າວຕູນມີຜູ້ສາວ ເນາະ ກໍມີຜູ້ສາວແດ່ ແລ້ວກໍຊວນໝູ່ມາ. ແມ່ນ ດຽວອະທິບາຍໃຫ້ FC ຟັງວ່າ ບ່າວຕູນນີ້ມີຜູ້ສາວ ມີຄົນລົມ. ແມ່ນ. ແລ້ວນັດເຈີກັນຢູ່ຮ້ານຕຳ ຮ້ານກິນເຂົ້າກິນນ້ຳແຫຼະ. ແມ່ນ. ບ່າວຕູນນີ້ໃຫ້ບອກຜູ້ສາວນະ ໃຫ້ຊວນໝູ່ມາຄົນໜຶ່ງ. ແມ່ນ. ແລະທັງບ່າວຕູນກໍມີໝູ່ໄປນຳຄົນໜຶ່ງ. ແມ່ນ. ເປັນປະມານນີ້ ຄືທັງບ່າວເຈັບກໍໄປນຳບ່າວຕູນຫັ້ນແຫຼະ. ໂດຍ. ບ່າວຕູນມີໝູ່ແລ້ວ ຄືນ້ອງໄປນຳ. ໂດຍ. ແລ້ວບ່າວຕູນກໍໃຫ້ຜູ້ສາວຄົນນັ້ນຊວນໝູ່ມານຳຄົນໜຶ່ງ. ແມ່ນ. ຂີ້ຮ້າຍກໍຢ່າ ຂີ້ຮ້າຍກໍຢ່າ ແລ້ວກໍບອກເຮົາອີກ. ຂີ້ຮ້າຍ ໝູ່ຂ້ອຍໄປນຳນີ້ ໝູ່ຂ້ອຍໄປນຳນີ້ບໍ່ຫຼໍ່ ຂີ້ຮ້າຍ ເວົ້ານຳເນາະ ຂໍໂທດເນາະ ຂີ້ຮ້າຍເລີຍ. ໂດຍ. ຂະໜາດບອກຂະໜາດນັ້ນໄປກໍຍັງບໍ່ຕິດຄືເກົ່າ. ບໍ່. ເຂົາວ່າແນວໃດ? ທຳອິດເຂົາກໍຄຸຍບັດບໍ່ໄດ້ ເຮົາຮູ້ແລ້ວບໍ່ໄດ້. ທໍ້ໃຈກ່ອນຈັກເນາະ. ຄຸຍແລ້ວບັດຂໍເຟສຫຍັງໝູ່ບໍ່ໃຫ້ນະ. ໂອ້ຍເນາະ. ຈັກວ່າເຂົາຍັງບໍ່ຫຼິ້ນເຟສບໍ່ຈັກ. ໂອ້ ບໍ່ຫຼິ້ນເຟສ ແບບນັ້ນກໍມີ. ຖາມບ່າວຕູນ ບໍ່ຫຼິ້ນເຟສ. ຕາຍແລ້ວ ຍຸກສະໄໝນີ້ຜູ້ສາວຫຼູຫຼາຍ ຫຼິ້ນເຟສບຸກ. ເອົາ ເຂົາບໍ່ມັກຫຼິ້ນເດ້ ຊັ້ນເນາະ. ແມ່ນ ເຂົາບໍ່ ເຮົາຕ້ອງມອງໂລກໃນແງ່ດີ. ແມ່ນ. ເຮົາຕ້ອງໄປເຮືອນຄູ່ມື້ເນາະ. ແລ້ວກໍມີອີກ ເລົ່າອີກ ຫຼາຍ ບໍ່ ບ່າວຕູນ ຫຼາຍ ບໍ່ ທີ່ຈິງແລ້ວ ບ່າວຕູນກໍຢາກໃຫ້ເຮົາມີຫັ້ນນະ. ມີຄືກັນນະ. ແລ້ວກໍຊວນບັດນີ້ປຸບ ພໍດີໄປກັບບ່າວຕູນອີກ. ບ່າວຕູນອີກແລ້ວ. ບໍ່ ມີບໍ່ຝົນ ຮູ້ສຶກວ່າ ບໍ່ຝົນກໍ ບໍ່ຝົນນີ້ບໍ່ຄ່ອຍເລື່ອງຜູ້ຍິງນະ. ມີແຕ່ເຮົາແຫຼະຊວນກັນ. ຕະກີ້ນີ້ ຕະກີ້. ແລ້ວກໍພໍດີໄປສອງຄົນຄືເກົ່າ ບອກຄືເກົ່າອີກ ໜ້າຕາຄືເກົ່າອີກຫັ້ນນະ. ແບບເຮົາເປັນຄົນແບບນີ້ ພໍດີເຂົາກໍໄປ. ພໍດີບັດເຮົາໄປກິນ ເຂົາກໍຄຸຍ ເຂົາຄຸຍ ເຮົາກໍ ໂອ້ ມັນຄືວ່ານະ. ພໍດີບັດເຮົາກໍຂໍລະບາຍຈັກໜ້ອຍ. ບັງເອີນນ້ອງສາຍຝົນມາ ບໍ່ໄດ້ເລີຍ ຟ້າວເລີຍ. ນ້ອງຊາຍບໍ່? ແມ່ນ ນ້ອງຊາຍບ່າວຝົນກໍບໍ່ໄດ້ຄຸຍກັບໃຜ ມີແຕ່ມານັ່ງແຫຼະ ມາເວົ້າ ນີ້ກໍຫຼິ້ນໂທລະສັບແລ້ວຫົວໜ້ອຍໜຶ່ງ. ບໍ່ໄດ້ເວົ້າຫຍັງ. ຟ້າວເລີຍ ຜູ້ຍິງຜູ້ນັ້ນ ບໍ່ໄດ້ເລີຍ ເຟສກໍບໍ່ໄດ້ເລີຍ. ໂອ້ ແລ້ວນ້ອງບ່າວຝົນ ອາພັບແຮງ. ແມ່ນບໍ່ ບ່າວຕູນ? ບໍ່ແມ່ນປີກາຍຫວາ? ແມ່ນ. ປີກາຍ. ແມ່ນໆ ແມ່ນ ແມ່ນອີ່ຫຼີ. ຕອນແລກກໍລົມຄຸຍກັບບ່າວເຈັບ ລົມເລີຍ ໂອເຄເລີຍ ຈົນນັ່ງຕິດຈັ່ງຊີ້ແຫຼະ. ບັດນ້ອງຊາຍບ່າວຝົນມາປຸບ ຜູ້ນັ້ນກໍປ່ຽນໄປ. ຈາກໜ້າມືເປັນຫຼັງມືເນາະ. ຄືເຫັນແລ້ວນ້ອງບ່າວຝົນກໍໂອເຄນະ. ໂອ້ ເນາະ ໂອເຄເດ້. ນັ້ນກໍໜ້າຕາຫຼໍ່. ເພິ່ນກໍຫຍັບອອກ ຫຍັບອອກແລ້ວບໍ່ໄດ້ເລີຍ ເຟສກໍບໍ່ໄດ້. ຫຍັບອອກຫ່າງເຮົາຈ້ອຍ. ບໍ່ໄດ້ ແຕ່ວ່ານ້ອງບ່າວຝົນກໍບໍ່ລົມ. ບໍ່ສົນນະ ແຕ່ງໂຕກໍແບບ ແບບນີ້ ເອົາແຕ່ຕາອອກຊື່ ແຕ່ເຂົາຮູ້ຈັກແຫຼະນະ ຊິບັງສ່ຳໃດໝູ່ກໍຮູ້ແຫຼະນະ ວ່າເຮົາກໍບໍ່ໄດ້ປິດບັງຫຍັງນະ. ເອົາໜ້າສົດໆເນາະ. ໂອ້ ຄວາມຈິງເດ້. ປີກາຍ ປີກາຍ. ເອົາໃໝ່ບັດນີ້ ເອົາໃໝ່ ເຮົາເປັນເຊຍເລີຍເດ້. ເຊຍ ຕົວນີ້ຂາວບັດນີ້. ນາ ເຊື່ອໂລດ ເຊື່ອອ້າຍໂລດ. ອາວຸດສຸດທ້າຍ. ແມ່ນ ນີ້ຄື ສຸດທ້າຍ ແບບ ອາວຸດເສີມ ອາວຸດເດັດເຮົາແຫຼະ ອາວຸດເດັດ ອາວຸດເດັດເດ້ນີ້ ອາວຸດເດັດເລີຍ. ຂີ້ແລ້ວມັນຈະໄປຊົນຫົວດຸໄດ້ ມັນຄູ່ເບິດ. ບາງເທື່ອກໍເປັນອາວຸດ ບາງເທື່ອກໍເປັນກັບດັກ ດັກວ່າ ອັນນີ້ແຫຼະ ມັນກາເນາະ ແບບຄືວ່າຍົກອັນຍ້ອນອັນເຕົ່າຂຶ້ນບໍ່? ຈັບກະດອງເຕົ່າຂຶ້ນ. ໄປພັກຢູ່ຫຼາຍບໍ່ໄດ້. ກໍບໍ່ໄປແລ້ວເນາະ ເຮົາກໍຈັກຢູ່ສະພາບລົດເຮົາເປັນແນວໃດ. ແລ້ວກໍເວົ້າເລື່ອງລົດ ຊິຫຼາຍ ເປັນຫຍັງຄືບໍ່ຊື້ປິກອັບ ເປັນຫຍັງຄືວ່າຊື້ລົດ ແລ້ວທີນີ້ອ້າຍຄິດວ່າແບບໃດ ຄຳວ່ານີ້ໃສ່ເຄື່ອງໄດ້ ນ້ອງຄິດວ່ານີ້ ສຳລັບເຄື່ອງລາວໃຕ້ນັ້ນບໍ່ເຕັມລົດຄັນນັ້ນແນ່ນອນ ເຮົາຄິດ ບໍ່ ແຕ່ວ່າຄວາມໝາຍຄື FC ເວົ້ານະ ສະດວກ ມັນເປັນລົດປິກອັບນະ ຄືມັນເປັນລົດອະເນກປະສົງ. ໂດຍ ອະເນກປະສົງ ຄືຄຳວ່າອະເນກປະສົງນີ້ ຄືມັນໃຊ້ໄດ້ທຸກຮູບແບບ. ຊິແກ່ຫຍັງກໍໄດ້ ຊິແກ່ ເວົ້າງ່າຍ ຊິຊື້ ສົມມຸດຍົກຕົວຢ່າງນີ້ ບ່າວຕູນ ເພື່ອນ ໄປແກ່ຕູ້ເຢັນມາໃຫ້ແດ່ ຄາແລ້ວບາດນີ້ ລົດເກັງເຮົາແກ່ບໍ່ໄດ້ເດ້. ແກ່ຕູ້ເສື້ອຜ້າມາໃຫ້ແດ່ບໍ່ໄດ້. ແຕ່ວ່າອັນນີ້ມັນກໍຈິງ ຕົວນັ້ນມັນເປັນອະເນກປະສົງ ມັນສະດວກສະບາຍກວ່າ ທີ່ນັ່ງ ເບາະນັ່ງມັນນັ່ງໄດ້ຫ້າຄົນຄືກັນ ແຕ່ວ່າກະບະມັນແກ່ໄດ້ເຄື່ອງໄດ້ຫຼາຍ. ແຕ່ວ່າອັນນີ້ລົດເກັງມັນແກ່ບໍ່ໄດ້. ແຕ່ວ່າປະເດັນທີ່ວ່າບ່າວເຈັບຢາກສື່ເຖິງນະ ຄືເງິນບ່າວເຈັບບໍ່ຫຼາຍແມ່ນບໍ່? ແຕ່ກະບະກໍຢາກໄດ້ຄືກັນ ລໍຢູ່ແລ້ວ. ແລະລົດບ່າວຝົນນີ້ ສອງຄັນນີ້ ມົວໃຫ້ເອົາລົດບ່າວຝົນ. ນັ້ນແຫຼະ ແລ້ວມັນສອງຄັນກໍຊື້ລົດບ່າວຝົນມັນຍັງບໍ່ຈຸ. ແມ່ນ ບໍ່ໄດ້ ເຮັດໄດ້ຊະ ນະ ປະມານນັ້ນນະ. ສົມທຽບແຫຼະ ແມ່ນ ບໍ່ມີໃຜ ກໍຄືຮູ້ນະ ເຮົາຕ້ອງຢາກໄດ້ສິ່ງທີ່ດີທີ່ສຸດຫັ້ນແຫຼະ. ແຕ່ວ່າໃນເມື່ອວ່າເຮົາເຮັດໄດ້ສ່ຳໃດ ເຮົາຕ້ອງເອົາສ່ຳນັ້ນ. ນັ້ນແຫຼະ ຄືນັ້ນນ້ອງ ກໍຄືກັນ. ເອົ້າ ໄປຮອດເລື່ອງລົດ ແລ້ວວົນມາຜູ້ຍິງອີກແຫຼະ. ຈົບເລີຍຊະ. ເອົາ ມີແຕ່ວ່າອະທິບາຍໃຫ້ເພິ່ນເຂົ້າໃຈ ເພາະວ່າເພິ່ນບໍ່ເຂົ້າໃຈເຮົາແຫຼະ ວ່າເປັນຫຍັງຄືບອກກະບະ. ຄືຕ້ອງບອກວ່າເຮົາກໍຢາກໄດ້ຄືກັນ ແມ່ນ ແຕ່ວ່າເຮົາບໍ່ມີເງິນ ເພິ່ນວ່າເງິນບໍ່ພໍນະ. ນີ້ແຄ່ວ່ານ້ອງໄປດາວເດ້ນີ້ 200 ກວ່າດ້ານ. ຖ້າປິກອັບນີ້ເອົາແມ່ບໍ່ພໍ 600-700 ຄຳດາວ. ແລ້ວກໍສອງມາແບບ ເຮົາໃຫ້ອ້າຍເປັນຄົນຕັດສິນໃຈ. ອ້າຍເພິ່ນວ່າຕົວຢ່າງວ່າ ນ້ອງມີເງິນປີໜ້າໄປຮືນ ອ້າຍມີໄປເທີນ ແລ້ວກໍຊື້ໃໝ່ກໍໄດ້. ແມ່ນ ເທີນໄດ້ ເທີນໄດ້ ເອົາສ່ຳນີ້ ເອົາສ່ຳນີ້ໄວ້ກ່ອນ ພໍໄດ້ຫຼົບແດດຫຼົບຝົນໄດ້ນະ. ໄປທາງໃດບໍ່ໄດ້ ເຮົາກໍເອົາລົດໝູ່ໄປ. ທາງໃດໂອເຄ ເຮົາກໍເອົາລົດເຮົາໄປ ປ່ຽນກັນ. ໂອເຄ ເອົາ ໄດ້ຕໍ່ບັດນີ້ ເລື່ອງຫຍັງວະ? ໄດ້ແລ້ວ ສົມມາພາຄວນແລ້ວບໍ່? ສົມມາພາຄວນ ເຈົ້າຂອງຄລິບ ງຽບ ມອບໃຫ້ອ້າຍ ບໍ່ໄດ້ເວົ້າຫຍັງເລີຍເນາະ. ຈົບຄລິບເລີຍ ມອບໃຫ້ອ້າຍຈົບຄລິບເລີຍ. ອີຕິງຈົບຄລິບເລີຍ ໄດ້ເລີຍຄລິບນີ້ ໄດ້ເລີຍ ເພາະວ່າບໍ່ໄດ້ເວົ້າຫຍັງເລີຍ. ຟັງບ່າວເຈັບເວົ້າຜູ້ດຽວ. ເອົາ ສະຫຼຸບເລີຍ ຕຽງສະຫຼຸບເລີຍ. ເອົາຊະພີ່ນ້ອງເອີຍ ມີແຕ່ແນວນັ້ນແຫຼະ ບ່າວຕຽງກໍມາຢູ່ໃນຊ່ອງບ່າວສາຍຝົນ ມື້ນີ້ກໍໄປນຳກັນເບິດມື້ທີ່ຈິງເນາະ ແຕ່ວ່າບ່າວຕຽງໃຫ້ນ້ອງເພິ່ນຖ່າຍຄລິບຢູ່ ແຕ່ວ່ານ້ອງເພິ່ນກໍບໍ່ຖ່າຍ ພີ່ນ້ອງເອີຍ ເພາະວ່ານ້ອງເພິ່ນພາໄປມື້ນີ້ເນາະ. ລົດບ່າວຕຽງນະສ້ອມແອຮົ່ວ ພີ່ນ້ອງເອີຍເນາະ ຕັ້ງແຕ່ມື້ນັ້ນແຫຼະທີ່ເຮົາອັດຄລິບມາແຫຼະ ບັດນີ້ຊ່າງເພິ່ນແກະມ້າງອອກມາແລ້ວມັນ ເຫຼັກອັນແປັບໂຕທີ່ມັນໄປເຊື່ອມກັບໝ່ອງທີ່ເຂົ້າປ້ຳແອຫັ້ນ ມັນຮົ່ວ ເພິ່ນຕ້ອງຖອດໄປເຊື່ອມຢູ່ໃນເມືອງ ແຕ່ມື້ນີ້ບໍ່ແລ້ວ ເພິ່ນວ່າມື້ອື່ນ. ນັ້ນແຫຼະ ກະບ່າວຝົນກັບບ່າວເຈັບພາໄປ ມື້ນີ້ໄປຫຼາຍບ້ານຫຼາຍເມືອງຢູ່ເນາະ ແລ້ວກະຈຸດຈົບກະມາຢ້ຽມຢາມຖາມຂ່າວທາງນ້ອງຊາຍບ່າວຕູນ ພີ່ນ້ອງເອີຍເນາະ. ມື້ແລກຜ່ານໄປ ສຳລັບການມີຄູ່ຄອງ ຫຼືວ່າມີເມຍນັ້ນເອງ ກໍມາຖາມຂ່າວຖາມຄາວຫັ້ນແຫຼະ ກໍເລີຍເວົ້າຖາມກັນສຸກສຸກດິບແບບເປັນ ຖາມເວົ້າເລື່ອງໝູ່ຄູ່ເລື່ອງຫຍັງນະກັນເອງ ກໍມັນຈະອາດຈະບໍ່ແມ່ນເປັນເລື່ອງສາລະອີ່ຫຍັງມາກມາຍ ພີ່ນ້ອງເອີຍ ແຕ່ກໍເນາະ ພົບປະກັນກໍຄຸຍກັນປະມານນີ້. ເອົາ ມີແຕ່ຂອບມົກຂອບໃຈຫຼາຍໆເດີ FC ເບິດທຸກຜູ້ທຸກຄົນທີ່ຄອຍເປັນກຳລັງໃຈໃຫ້ແຕ່ເຮົາ ທີມງານລາວໃຕ້ໂດຍຕະຫຼອດມາ ເພາະວ່າທີ່ເປັນຊ່ອງໃຜກໍແລ້ວແຕ່ ຊ່ອງບ່າວເຈັບ ບ່າວຝົນ ບ່າວຕູນ ບ່າວນົງ ບ່າວໂກ ຫຼືວ່າໃຜກໍແລ້ວແຕ່ ກໍເປັນກຳລັງໃຈໃຫ້ເບິດທຸກຜູ້ທຸກຄົນ. ຈັ່ງໃດກໍໃຫ້ປະສົບຜົນສຳເລັດເບິດທຸກຜູ້ທຸກຄົນ ພີ່ນ້ອງເອີຍ. ສິ່ງດຽວທີ່ບ່າວຕຽງລົງມາລາວໃຕ້ ກໍຄືຢາກໃຫ້ເຫັນທີມງານທີ່ວ່າລືມຕາອ້າປາກໄດ້ ມີຢູ່ມີກິນ ຢ່າງໜ້ອຍກໍພໍກຸ້ມຄອບກຸ້ມຄົວ ມີລົດໃຫຍ່ລົດຫຍັງຂັບ ໄດ້ຈາກ YouTube ຄືກັນກັບຄົນອື່ນ ກໍດີໃຈແລ້ວ ບໍ່ໄດ້ ຂໍຫຍັງຫຼາຍ ພີ່ນ້ອງເອີຍເນາະ. ເອົາ ສຳລັບມື້ນີ້ຂໍໂຕໄປກ່ອນ ເບິດສູ່ຄູ່ສູ່ຄົນ ຢູ່ດີມີແຮງເດີ ຢູ່ໃນຊ່ອງບ່າວຝົນມື້ນີ້ ສະບາຍດີເດີ ພີ່ນ້ອງເດີ. ໄປ ຈົບແບບໃໝ່.